ໂຄງການທ່າເຮືອສາກົນລາວ-ຫວຽດນາມ ຢູ່ເມືອງວຸງອາງ ແຂວງຮ່າຕິງ ຂອງຫວຽດນາມ ກຳລັງກາຍເປັນໂຄງການສຳຄັນຂອງສອງອ້າຍນ້ອງລາວ-ຫວຽດນາມທີ່ໜ້າຈັບຕາ. ດ້ວຍວ່າໂຄງການດັ່ງກ່າວບໍ່ພຽງແຄ່ເປັນໂຄງການພັດທະນາທາງເສດຖະກິດຂອງສອງອ້າຍນ້ອງເທົ່ານັ້ນ, ຫາກຍັງເປັນບາດກ້າວສຳຄັນຂອງລາວໃນການເປີດປະຕູເສດຖະກິດໃໝ່ອອກໄປສູ່ຕະຫຼາດສາກົນ, ດ້ວຍການປິດຂໍ້ຈຳກັດດ້ານພູມິລັດຖະສາດຂອງລາວ ຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດທີ່ສາມາດເຊື່ອມໂຍງເຊື່ອມຈອດທາງທະເລກັບຕະຫຼາດສາກົນໄດ້ຢ່າງເປັນຮູບປະທຳ. ເມື່ອວັນທີ 28 ເມສາ ປີ 2025 ທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ພັກ ແລະ ປະທານປະເທດລາວ ໄດ້ພາທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຄົນສະໜິດ ພ້ອມຄະນະຜູ້ແທນຂັ້ນສູງຂອງລາວ ເດີນທາງໄປຍັງແຂວງຮ່າຕິງຂອງຫວຽດນາມ ເພື່ອຮ່ວມກັບທ່ານ ເລືອງເກືອງ ປະທານປະເທດຫວຽດນາມ ເປັນປະທານໃນພິທີເປີດນຳໃຊ້ທ່າເຮືອສາກົນລາວ-ຫວຽດນາມ ເຊິ່ງເປັນທາງອອກສູ່ທະເລຂອງລາວແຫ່ງແລກ ພາຍຫຼັງຕ້ອງລໍຖ້າການອະນຸມັດຈາກຫວຽດນາມມາຫຼາຍທົດສະວັດ. ໂດຍທ່າເຮືອສາກົນດັ່ງກ່າວ ແມ່ນເປັນທ່າເຮືອທີ່ຮ່ວມລົງທຶນກັນຂອງສອງຊາດ ລະຫວ່າງລາວ-ຫວຽດນາມ ພາຍໃຕ້ຊື່ບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ ໃນອັດຕາສ່ວນ 60-40 ໂດຍຝ່າຍລາວຖືຫຸ້ນຜ່ານລັດວິສາຫະກິດລາວເອເຊຍໂທລະຄົມ 60 ເປີເຊັນ ແລະ ຝ່າຍຫວຽດນາມຖືຫຸ້ນ 40 ເປີເຊັນ. ມີການຄາດການວ່າ ທ່າເຮືອດັ່ງກ່າວຈະຊ່ວຍສົ່ງເສີມການຄ້າ, ການຂົນສົ່ງຂອງສອງປະເທດໃຫ້ເຊື່ອມໂຍງເຊື່ອມຈອດກັບສາກົນຜ່ານທະເລຈີນໃຕ້ ໃຫ້ມີການເຕີບໃຫຍ່ຂະຫຍາຍໂຕດີຂຶ້ນ. ຕໍ່ກັບໂຄງການນີ້, ເມື່ອພິຈາລະນາດ້ານພູມິລັດຖະສາດ, ເສດຖະກິດ ຈະເຫັນໄດ້ວ່າ ການຈັບມືກັບຫວຽດນາມຂອງ ສປປ ລາວ ເພື່ອເປີດທ່າເຮືອສາກົນລາວ ບໍ່ພຽງແຕ່ຈະລົດຄວາມສ່ຽງດ້ານພູມິລັດຖະສາດໄດ້ເທົ່ານັ້ນ, ຫາກແຕ່ລາວຍັງຈະມີອຳນາດການຕໍ່ລອງດ້ານເສດຖະກິດກັບບັນດາປະເທດເພື່ອນບ້ານເພີ່ມຂຶ້ນອີກດ້ວຍ. ດ້ວຍວ່າໃນໄລຍະທີ່ຜ່ານມາ, ສປປ ລາວ ໃນຖານະປະເທດທີ່ບໍ່ມີທາງອອກສູ່ທະເລ, ລາວຈຳເປັນຕ້ອງໄດ້ເພິ່ງພາລະບົບໂລຈິສຕິກຂອງປະເທດເພື່ອນບ້ານ ເພື່ອເຊື່ອມໂຍງເຊື່ອມຈອດເສດຖະກິດຂອງໂຕເອງກັບຕະຫຼາດສາກົນ. ໂດຍສະເພາະເມື່ອບໍ່ກີ່ປີທີ່ຜ່ານມາ, ເສັ້ນທາງລົດໄຟຈີນ-ລາວ ໄດ້ເຂົ້າມາມີບົດບາດສຳຄັນໃນການເຊື່ອມໂຍງເຊື່ອມຈອດເສດຖະກິດລາວເຂົ້າກັບຕະຫຼາດສາກົນໄດ້ກວ້າງຂຶ້ນ. ຢ່າງໃດກໍຕາມ, ເສັ້ນທາງດັ່ງກ່າວກໍມາພ້ອມກັບເງື່ອນໄຂທີ່ເຕັມໄປດ້ວຍຄວາມສ່ຽງໃນການດຶງເອົາລາວເຂົ້າໄປຢູ່ໃຕ້ເງົາອິດທິພົນຂອງຈີນ, ຜູ້ເຊິ່ງເປັນເຈົ້າໜີ້ລາຍໃຫຍ່ ແລະ ກຳລັງແຊກຊຶມເຂົ້າມາມີອິດທິພົນໃນແຜ່ນດິນລາວເກືອບທຸກຂະແໜງການ, ບໍ່ວ່າຈະເປັນດ້ານເສດຖະກິດສັງຄົມ, ໂຄງລ່າງພື້ນຖານຍຸດທະສາດຕ່າງໆຂອງລາວ, ເຫຼົ່ານີ້ລ້ວນແຕ່ກຳລັງຕົກຢູ່ໃນຄວາມສ່ຽງໃນການຖືກຄອບງຳຈາກອິດທິພົນຂອງຈີນ. ດັ່ງນັ້ນ, ພາຍໃຕ້ເງື່ອນໄຂຄວາມສ່ຽງທີ່ບໍ່ອາດຄາດເດົາ, ການຈັບມືກັບຫວຽດນາມອ້າຍນ້ອງເພື່ອສ້າງທ່າເຮືອສາກົນ, ລົດຄວາມສ່ຽງໃຫ້ກັບໂຕເອງ, ຈຶ່ງບໍ່ພຽງເປັນການເປີດເສັ້ນທາງໃໝ່ອອກສູ່ທະເລ ເພື່ອເຊື່ອມໂຍງເຊື່ອມຈອດກັບສາກົນ, ຫາກຍັງເປັນການເດີນເກມເພື່ອລົດທອນອິດທິພົນຂອງຈີນທີ່ກຳລັງແຜ່ລາມເຂົ້າມາໃນດິນແດນລາວໄດ້ອີກດ້ວຍ, ເຖິງແມ່ນວ່າຈະຊ່ວຍລົດທອນອຳນາດຈີນໄດ້ບໍ່ຫຼາຍກໍຕາມ. ທ່າເຮືອສາກົນລາວ-ຫວຽດນາມ ໃນຄວາມເປັນຈິງ, ເຖິງແມ່ນວ່າຈະເປັນເສັ້ນທາງຍຸດທະສາດໃໝ່ຂອງ ສປປ ລາວ ທີ່ຈີນບໍ່ສາມາດເຂົ້າໄປຄວບຄຸມ ແລະ ແຊກແຊງໄດ້ ເພາະຕັ້ງຢູ່ໃນດິນແດນຂອງຫວຽດນາມ, ແຕ່ລາວກໍບໍ່ສາມາດຢືນຢັນໄດ້ວ່າ ລາວຈະສາມາດໃຊ້ປະໂຫຍດຈາກທ່າເຮືອຂອງຫວຽດນາມໄດ້ຢ່າງອິດສະຫຼະຢ່າງແທ້ຈິງ. ຢ່າງໃດກໍດີ, ການໄປຂໍເພິ່ງພາຫວຽດນາມ ຜູ້ເຊິ່ງເປັນອ້າຍນ້ອງທີ່ລາວໄວ້ໃຈທີ່ສຸດ ກໍຍັງດີກວ່າການເພິ່ງພາຈີນທີ່ເຕັມໄປດ້ວຍຄວາມສ່ຽງທີ່ລາວບໍ່ອາດສາມາດຄາດເດົາໄດ້. ແລະ ດ້ວຍຄວາມສຳພັນພິເສດລະຫວ່າງສອງອ້າຍນ້ອງລາວ-ຫວຽດນາມ, ຖ້າຫາກລາວສາມາດເຈລະຈາຈັບມືກັບຫວຽດນາມພາຍໃຕ້ຜົນປະໂຫຍດທີ່ລົງໂຕ, ທາງອອກສູ່ທະເລທີ່ລາວວາດຝັນຢາກມີມາດົນນານ ກໍຍ່ອມຈະເຮັດໃຫ້ເສດຖະກິດການຄ້າຂອງລາວກັບສາກົນມີການເຕີບໃຫຍ່ຂະຫຍາຍໂຕໄດ້ເປັນຢ່າງດີ. ຢ່າງໃດກໍຕາມ, ຄວາມສຳພັນພິເສດໃນຖານະອ້າຍນ້ອງໃນທາງທຸລະກິດ, ໂຄງການນີ້ກໍບໍ່ໄດ້ໂຮຍດ້ວຍກີບກຸຫຼາບ. ການທີ່ລາວຈະຮັກສາຫຸ້ນສ່ວນທາງທຸລະກິດເພື່ອຜົນປະໂຫຍດຂອງຊາດ, ປະຊາຊົນຂອງຕົນ, ລາວກໍມີຕົ້ນທຶນທີ່ຕ້ອງຈ່າຍໃຫ້ກັບຫວຽດນາມຫຼາຍສົມຄວນ. ເຖິງແມ່ນວ່າປາກຈະບອກວ່າອ້າຍນ້ອງລົງຂັນພັດທະນາຮ່ວມກັນ, ແຕ່ເມື່ອເຫັນໂຄງສ້າງການຖືຫຸ້ນຂອງສອງອ້າຍນ້ອງ ກໍເຫັນໄດ້ຊັດເຈນເຖິງກົນລະຍຸດທີ່ສະຫຼາດຂອງຫວຽດນາມ ໃນການຍອມຖອຍເພື່ອລຸກ, ຍອມແພ້ເພື່ອຊະນະ, ເພື່ອໃຫ້ໄດ້ມາເຊິ່ງຜົນລັບໃນໄລຍະຍາວ. ເຊິ່ງຖ້າຫາກລາວບໍ່ສາມາດຮັກສາສັດສ່ວນຜົນປະໂຫຍດ ຫຼື ບໍ່ສາມາດວາງກົນໄກຕໍ່ລອງກັບຫວຽດນາມ ເພື່ອໃຫ້ໄດ້ມາເຊິ່ງຜົນປະໂຫຍດຂອງຊາດປະຊາຊົນຂອງຕົນຢ່າງແທ້ຈິງ, ມີຄວາມເປັນໄປໄດ້ສູງທີ່ ສປປ ລາວ ອາດຕ້ອງປະເຊີນກັບຊະຕາກຳທີ່ບໍ່ແຕກຕ່າງຈາກໂຄງການເສັ້ນທາງລົດໄຟຈີນ-ລາວ ທີ່ໃນຕອນຕົ້ນຫຼາຍຄົນຕ່າງພາກັນອອກມາຮ້ອງໂຮດີໃຈ ຫຼົງຄິດວ່າໄດ້ເສັ້ນທາງທອງຄຳທີ່ຈະນຳພາ ສປປ ລາວ ອອກໄປສູ່ຄວາມຈະເລີນຮຸ່ງເຮືອງ. ແຕ່ທ້າຍທີ່ສຸດ ລາວກໍຕ້ອງປະເຊີນກັບພາລະໜີ້ສິນທີ່ນຳມາສູ່ວິກິດຂອງຊາດ ແລະ ຍັງຕ້ອງສູນເສຍອຳນາດໃນການຄວບຄຸມເສັ້ນທາງລົດໄຟຢູ່ໃນແຜ່ນດິນຂອງຕົນ. ຊ້ຳບໍ່ໜຳຍັງສ່ຽງຕໍ່ກັບການສູນເສຍອະທິປະໄຕທາງເສດຖະກິດທີ່ກຳລັງຄືບຄານເຂົ້າມາແບບບໍ່ຮູ້ໂຕ. ດັ່ງນັ້ນ, ການຈັບມືກັບຫວຽດນາມເພື່ອລົງທຶນສ້າງເສັ້ນທາງອອກສູ່ທະເລ ຈຶ່ງເປັນໄດ້ທັງໂອກາດ ແລະ ຄວາມສ່ຽງຂອງ ສປປ ລາວ ເອງ. ເຊິ່ງຖ້າຫາກ ສປປ ລາວ ສາມາດໃຊ້ໂອກາດນີ້ໃນການວາງກົນລະຍຸດສ້າງສົມດຸນອຳນາດລະຫວ່າງຈີນ, ຫວຽດນາມ ແລະ ໄທ ເພື່ອຜົນປະໂຫຍດຂອງຊາດ, ປະຊາຊົນຂອງຕົນໄດ້ຢ່າງແທ້ຈິງ, ລາວກໍຈະສາມາດປ່ຽນຈາກແລນລັອກບໍ່ມີທາງອອກສູ່ທະເລ ກາຍເປັນແລນລິງທີ່ສາມາດເຊື່ອມໂຍງເຊື່ອມຈອດກັບສາກົນໄດ້ສົມໃຈ. ແຕ່ຖ້າຫາກ ສປປ ລາວ ໄຮ້ຄວາມສາມາດໃນການຈັດສົມດຸນອຳນາດ, ລາວກໍອາດຈະເປັນໄດ້ພຽງແຄ່ທາງຜ່ານທີ່ຕ້ອງແບກຮັບພາລະໜີ້ສິນທີ່ບໍ່ແຕກຕ່າງຈາກໂຄງການເສັ້ນທາງລົດໄຟຈີນ-ລາວ ທີ່ຖືກຫຼອກໃຫ້ຫຼົງດີໃຈໃນຕອນຕົ້ນ, ແຕ່ຕ້ອງຈົບລົງດ້ວຍວິກິດໜີ້ສິນ ຄືດັ່ງທີ່ເຫັນໃນປັດຈຸບັນ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ພາຍຫຼັງຮູ້ວ່າຫວຽດນາມຍອມໃຫ້ລາວມີທາງອອກສູ່ທະເລເປັນຂອງໂຕເອງ ຜ່ານການຖືຫຸ້ນໃນບໍລິສັດຮ່ວມທຶນຂອງສອງຊາດ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ເປັນຄວາມພາກພູມໃຈຂອງຄົນລາວທັງປະເທດ ແລະ ຂອບໃຈຄວາມຊ່ວຍເຫຼືອຈາກປະຊາຊົນຫວຽດນາມທີ່ຊ່ວຍໃຫ້ລາວມີທາງອອກສູ່ທະເລ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນີ້ລະຄືເພື່ອນແທ້ ຍາມສົງຄາມຮ່ວມກັນຕໍ່ສູ້ ຍາມສັນຕິພາບຊ່ວຍກັນສ້າງສາພັດທະນາ ເຂົ້າມິດຮັກ ຜັກເສັ້ນໜຶ່ງກະບີແບ່ງປັນກັນ ສາຍພົວພັນມິດຕະພາບລາວ-ຫວຽດນາມ ຫວຽດນາມ-ລາວ ຈົ່ງໝັ້ນຍືນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສອງປະເທດລາວ-ຫວຽດນາມ ແມ່ນສາຍພົວພັນມິດຕະພາບພິເສດ, ເຊິ່ງການນຳລຸ້ນທຳອິດໄດ້ເປີດເສັ້ນທາງມະຫາມິດຕະພາບລະຫວ່າງສອງພັກລັດ ແລະ ປະຊາຊົນທັງສອງຊາດ. ພວກເຮົາຕ້ອງສືບສານຂະຫຍາຍອອກຈົນຊົ່ວນິລັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະຊາຊົນລາວໄດ້ຫຍັງ? ຮັບຜົນປະໂຫຍດແນວໃດ? ການເຊົ່າສຳປະທານທ່າເຮືອກະມີກັນຫຼາຍປະເທດ. ອັນທີ່ສຳຄັນທີ່ບໍ່ເປີດເຜີຍ, ລາວເຮົາເອົາຫຍັງໄປແລກມາອີກ? ແລະ ດິນແດນລາວທີ່ຍົກໃຫ້ຫວຽດນາມຫຼັງສົງຄາມ ຄືບໍ່ເອົາຂຶ້ນມາເວົ້າແດ່? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕໍ່ໄປການຂົນສົ່ງທາງທະເລຂອງລາວກະສະດວກສະບາຍຂຶ້ນ, ບາດນີ້ກະຊິບໍ່ໄດ້ຜ່ານຫຼາຍດ່ານ ເສຍຫຼາຍຊ້ອນຄືເກົ່າອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໃນໂລກນີ້ບໍ່ມີໃຜໃຈດີກັບເຮົາເທົ່າຫວຽດນາມແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນແມ່ນບໍ່ນໍ? ບໍ່ແມ່ນເຖິງເວລາແລ້ວທີ່ທອງລຸນຕ້ອງໄປເຊັນສັນຍາເພື່ອເຊື່ອມແຜ່ນດິນລາວ-ຫວຽດນາມໃຫ້ເປັນອັນໜຶ່ງອັນດຽວກັນບໍ່ນໍ? ກ່ອນທີ່ຈະຄຸມປະຊາຊົນລາວບໍ່ຢູ່ ໃຫ້ຟ້າວເຮັດໄວໆ. ນີ້ມັນດົນນານມາຈົນ 49 ປີແລ້ວ. ປະຊາຊົນລາວທຸກຊົນເຜົ່າຢູ່ລາວຢ່າຟ້າວດີໃຈເດີ້. ຫວຽດນາມມັນບໍ່ໄດ້ເອົາຫຍັງໃຫ້ຄົນຟຣີໆ ງ່າຍໆເດີ້ພີ່ນ້ອງເອີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖາມແດ່ ລາວມີສິນຄ້າຫຍັງສົ່ງອອກຫວາ? ຄືເຫັນແຕ່ຊື້ເຂົ້າມາ, ສ້າງມາເພື່ອຊື້ສິນຄ້າເຂົ້າປະເທດໂຕເອງຫວາ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຂົາໃຫ້ໂອກາດສ່ຳນີ້ແລ້ວ ກະຄວນບໍລິຫານໃຫ້ໄດ້ຄືເຂົາແດ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີທ່າເຮືອ ແລະ ເສັ້ນທາງລົດໄຟແລ້ວ ຕ້ອງຜະລິດສິນຄ້າທີ່ເປັນຂອງລາວເຮົາ ເພື່ອສົ່ງອອກ, ຮັບປະກັນໃຫ້ປະເທດຊາດໝັ້ນຄົງ, ເຂັ້ມແຂງ, ຈະເລີນກ້າວຂຶ້ນໄປເລື້ອຍໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີທ່າເຮືອຢູ່ບ້ານເຂົາ, ຄ່າເຊົ່າໂກດັງເກັບສິນຄ້າໂຄດແພງ, ນີ້ແຫຼະຫົວຂອງຫວຽດນາມ, ກິນຫົວພວກທີ່ຍົກໂຕເອງວ່າສະຫຼາດສ່ອງໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທ່າເຮືອດັ່ງກ່າວ ຜ່ານມາໄດ້ຍິນແຕ່ຂ່າວວ່າຂາດທຶນມາຕະຫຼອດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ທັນຫົວຫວຽດນາມດອກ ລາວເຮົາ, ຄອຍເບິ່ງຕໍ່ໄປວ່າເສດຖະກິດຊິດີຂຶ້ນ ຫຼື ຊິດິ່ງລົງ, ຕ້ອງຕິດຕາມຕໍ່ໄປ, ຢ່າໄປໄວ້ໃຈໃຜ ເຖິງຊິຮັກກັນສ່ຳໃດ, ຖ້າບໍ່ມີຜົນປະໂຫຍດ ເຂົາບໍ່ມີທາງຊິໃຫ້ລາວແບບນີ້ດອກ.